ຊິໃຫ້ສະບາຍດີເນາະທຸກຄົນ. ມື້ນີ້ຊິພາໄປເບິ່ງວ່າອີ່ແມ່ກຳລັງເຮັດຫຍັງຢູ່ ຢູ່ລຸ່ມຟັນມັນເດ້ ເພິ່ນໄປເກັບມັນ ຕັດມັນ. ກຳລັງຕັດມັນຢູ່ປະມານສອງສາມຄູນ. ເອີ ໝາກຈຽງກຳລັງຊິໄດ້ກິນແລ້ວ. ກຳລັງເປັນໝາກແດງໆ ໃກ້ຊິສຸກລະ. ຕັດຖິ້ມຫວາ? ຕັດຖິ້ມເອົາໄວ້ເກັບກິນຍອດມັນ. ແຮ່ງຢັດກ່ອນໂຕສູງຊະ. ໝົດເທົ່ານີ້ຫຼືວ່າມັນໂຕຢ້ຽມໄປເກັບຫັ້ນ? ບໍ່ໄດ້ໄປເກັບອີກແລ້ວຫວາ? ເປີດລະ ບໍ່ມີແລ້ວທຸກຄົນ. ເຫຼືອແຕ່ສ່ຳນີ້ເລີຍ ລອບສຸດທ້າຍລະທີ່ແມ່ໄປເກັບມັນ. ມັນບໍ່ແມ່ນມັນແດງ ມັນເປັນມັນຂາວ ມັນແປ້ງ ເຂົາໄປເຮັດແປ້ງ. ອັນນີ້ເອົາໄປໜຶ້ງກິນບໍ່ໄດ້ເດ້ ໂຕມັນເປັນມັນ ມັນແປ້ງສີຂາວ ນີ້ມັນແດງນີ້ ເອົາໄປໜຶ້ງກິນໄດ້ເລີຍ ກິນດິບກໍໄດ້. ເປືອກມັນແດງໆ ສັງເກດ ນີ້ ນີ້ ແດງໆ ຍອດມັນກໍຈະແດງໆນະທຸກຄົນ. ຖ້າມັນໂຕມັນ ຍອດມັນເປັນສີຂາວ ມັນ ເປືອກມັນຈະເປັນສີຂາວຄືກັນ. ເບິ່ງ ສັງເກດນະ ເຫັນຢູ່ບໍ່? ແດດກໍໂຄດຈ້າເລີຍ. ດຽວຊິພາໄປເບິ່ງໝາກມ່ວງ ນີ້ ໂຕນີ້ເດີ ແມ່ນຢູ່ ມັນມືດນະ ຂະຫຍາຍບໍ່ຖືກກັນເດີ. ນີ້ໆ ໂຕນີ້ ໂຕນີ້ເດ້ ກຳລັງໝາກເດ້ ນີ້. ໂອ້ ເປັນຕາກິນແລ້ວເດ້. ໂອ້ ຄົນກໍມາລັກດີຂະໜາດຕອນນັ້ນ ຕອນມັນມັນຂຶ້ນສູງໆ ພໍດີຖ້ວມຫົວ ຂະເຈົ້າລອດຮົ້ວເຂົ້າມາລັກເອົາໄປກິນ. ມະມ່ວງນີ້ເວລາມັນໝາກຫວານໄດ໋ນີ້. ແມ່ນເວລາມັນຫວານ ເວລາມັນສຸກ ເວລາມັນສຸກເດີ ບໍ່ແມ່ນເວລາມັນຫວານ. ໂອ້ ໝາກກ້ອນເດ້ ງ່າຍຈົນກົ້ງ. ໂອ້ ລະ ຫຼົ່ນຫຼາຍເຕີບ. ເບິ່ງໝາກມີ ຕົ້ນນີ້ຄືຊິບໍ່ລອດແລ້ວ ຕົ້ນໝາກມີ. ຊິຕາຍລະ ມັນຊິຕາຍລະ. ແມ່ກຳລັງຕັດມັນຢູ່ພຸ້ນ. ດຽວພາໄປເບິ່ງອັນສວນຜັກກ່ອນ ສວນຜັກພີ່ສາວ. ພີ່ສາວເປັນອາຈານສອນ ໄປໂຮງຮຽນຢູ່ຕອນນີ້ ໄປສອນ. ນີ້ງາມເດ້ທຸກຄົນ. ມີຜັກບົ່ວ ຜັກຫຍັງພຸ້ນແຫຼະ ກະຈື່ບໍ່ໄດ້ນະ. ຜັກບົ່ວ ຜັກຊີ ຜັກຫົ່ມກະມີນີ້. ອັນນີ້ຜັກຊີເດີ ອັນນີ້ດອກຜັກກາດສະຫຼັດ ຜັກສະຫຼັດນະ ດອກມັນ. ອັນນີ້ໜາມຫອມລາບ. ເມື່ອວານນີ້ ເມື່ອວານນີ້ຫຼືມື້ກ່ອນ ຕັດໄດ້ 40,000 ຫອມລາບ ຕັດມາຫາການ ເອົາເຟືອງມາໃສ່. ຫອມບົວລະພາ. ເຜັດ ອັນນີ້ເປັນດອກ ໃບເປັນດອກມັນ. ໃບມັນເປັນດອກມັນ. ດຽວຂະໂມຍໝາກຖົ່ວກິນກ່ອນ. ກາຍມາຕ້ອງຫຍິບກິນຈັກໜ້ອຍເນາະທຸກຄົນ. ຂີ້ຂະໂມຍເດ້. ກິນໄດ້ເລີຍສູ ບໍ່ໄດ້ສີດຢາສີດຫຍັງ ໃຊ້ຝຸ່ນທຳມະຊາດ. ນີ້ຄືຜັກຍອດ. ຜັກບັກໜອດ ບໍ່ໄດ້ກິນໝາກຈັກເທື່ອ. ພໍ່ໝໍມາຍາມກິນ. ກິນເຂົ້າເຫຼືອເອັມ? ເຮັດແລ້ວກິນ. ຂຸດມັນຕົ້ນ ໄປມາໄຖກໍນີ້. ເອີ ສະບອກເອົາໄມ້ອັນນັ້ນລະເມືອເຮືອນ. ອັນນີ້ຊະ ເກັບເມືອໝົດຫວາ? ນີ້ນະ. ສີ່ໂຕໃຫ້ກິນນຳກັນ ບໍ່ຍາດກັນເນາະ ບໍ່ກ້າງັ່ງ. ທຸກຄົນ ຄລິບນີ້ກໍເອົາໄວ້ພຽງສ່ຳນີ້ກ່ອນ. ຄລິບໜ້າຊິພາໄປເຮັດຫຍັງ? ມື້ໜ້າຊິພາໄປຫຼິ້ນບໍ? ໄປຫຼິ້ນແຖວ ໄປຫຼິ້ນໄກໆເຮືອນໜ້ອຍໜຶ່ງ. ບາຍບາຍ ໄປລະຄລິບນີ້.